ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ຂ້ອຍກໍຂຶ້ນມາໄຮ່ ບໍ່ໄດ້ເຂົ້າປ່າເນາະ ເພາະວ່າຍັງຮູ້ສຶກວ່າຮ່າງກາຍນີ້ບໍ່ພ້ອມປານໃດເນາະ ກໍເນື່ອງຈາກວ່າມື້ວານນີ້ເຮົາມີງານບຸນຢູ່ບ້ານເນາະ. ມື້ວານນີ້ເຮົາກໍບໍ່ໄດ້ປ່ອຍຄລິບເນາະ ບໍ່ໄດ້ເຮັດຄລິບ. ຕອນແລງວັນນີ້ເຮົາຂຶ້ນມາເຮັດທີ່ພັກທີ່ນອນຢູ່ກອງເຟືອງອັນນີ້ເນາະ ແລ້ວພາລູກອະດືດມານອນນຳກັນເນາະ. ລູກອະດືດກໍເລີ່ມໃຫຍ່ແລ້ວ ບາງທີຄລິບຕໍ່ໄປນີ້ເຮົາຊິເອົາລູກອະດືດເຂົ້າປ່າເລີຍ ມານອນປ່າ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມ ສຳລັບການເຄື່ອນໄຫວຂອງຂ້ອຍໃນຄ່ຳຄືນນີ້. ແລ້ວກ່ອນທີ່ເຮົາຈະມາເຮັດທີ່ພັກນີ້ ເຮົາຕ້ອງຍ່າງເຂົ້າປ່າເນາະ ອອກໄປຕັດໄມ້ ໄມ້ທີ່ເຮົາຈະເຮັດທີ່ພັກທີ່ນອນຫັ້ນແຫຼະ ບໍ່ແມ່ນແນວອື່ນດອກ. ບ່ອນເຮົາຈະເຮັດທີ່ພັກນີ້ ເຮົາຖາງຫຍ້າອອກກ່ອນ. ຄັນຊິນອນບ່ອນກອງເຟືອງຫັ້ນກໍໄດ້ ແຕ່ວ່າຢູ່ຫັ້ນນີ້ມີສິ່ງທີ່ເຮົາປູກແລ້ວ ກໍເລີຍມາຖາງຢູ່ນີ້ ແລ້ວກໍດຶງເອົາແຕ່ເຟືອງ. ແບບນີ້ເຮົາເຮັດ ອັນນີ້ຊິເອົາເຊືອກມາມັດ. ຕົ້ນໄມ້ອັນນີ້ນີ້ ເຮົາສາມາດເຮັດເຊືອກເນາະ ລອກອອກເພື່ອເຮົາມັດໃສ່ຫາງຂອງມັນ. ລຽບຮ້ອຍ ເຮົາເຮັດໂຄງຮ່າງ. ໂອ້ ເຮັດທີ່ພັກທີ່ນອນບໍ່ໄດ້ແລ້ວທຸກຄົນເອີຍ. ນີ້ ມັນປຽກຢູ່ລຸ່ມ. ອັນນີ້ນີ້ເຮົາຕ້ອງຫາວິທີໃໝ່ອີກ. ນີ້ ມີຫຍ້າຄາຢູ່ລຸ່ມ ທຸກຄົນເຫັນບໍ່? ເຮົາຊິລົງໄປຕັດຫຍ້າຄາຊະ ເພາະວ່າເຟືອງອັນນີ້ມັນປຽກ. ເຕັມກຳມື ອອກປະຢູ່ນີ້. ເຮົາຕັດເອົາສ່ຳນີ້ກ່ອນ. ຖ້າວ່າບໍ່ພໍ ເຮົາລົງຕັດໃໝ່, ຖ້າວ່າພໍນີ້ ຖືວ່າໂອເຄ. ອັນນີ້ໄມ້ໜີບ ເຮົາຕັດໄມ້ອ່ອນໆ ເຮົາມັດໄວ້ສົ້ນເບິ່ງນີ້ກ່ອນ. ເຮົາເຮັດແບບນີ້ ຖ້າວ່າເຮົາຍັງບໍ່ທັນເຮັດບຸນງະນີ້ ຄະລຳຄືກັນໄດ໋ ຢູ່ບ້ານເຮົາ. ແຕ່ວ່ານີ້ນີ້ເຮົາເຮັດບຸນງະ ຫຼືວ່າບຸນເອົາເຂົ້າໃໝ່ຂຶ້ນເລົ້າແລ້ວນີ້ ເຮົາສາມາດເຮັດໄດ້ແບບນີ້. ວິທີມັດ ມັດແບບນີ້ ບໍ່ໃຫ້ມັນມີຮູກວ້າງເນາະ ລັກສະນະຄືເຮົາມຸງເຮືອນຄືກັນ ມັດແບບສະຫຼຽງ. ເຮົາເອົາຕື່ມອີກ ເອົາສ່ຳນີ້ກໍໜ້າຈະພໍແລ້ວ. ເຮົາໃສ່ຫຍ້າຄາມັດເລີຍນະ. ເມື່ອກີ້ນີ້ເຮົາໃສ່ເຊືອກ ແຕ່ວ່າພັດມາເບິ່ງຄືນນີ້ ຜູ້ຍິງເຂົາເຄີຍເອົາຄາ ແລ້ວເຮົາມຸງເຮືອນຫຍັງ ເຂົາກໍມັດດ້ວຍຄາ. ສ່ວນຫຼາຍຢູ່ນີ້ມັນບາງໜ້ອຍໜຶ່ງ. ຢູ່ນີ້ນີ້ໜາຂະໜາດເບື້ອງໃບມັນ ເບື້ອງກົກອັນນີ້ບາງ. ລຽບຮ້ອຍ ເຮົາສ້າງທີ່ພັກທີ່ນອນຂອງເຮົາ. ເຮົາມາເບິ່ງອ້ອມຮອບເລີຍ. ເບິ່ງໄປເບິ່ງມາກໍຄ້າຍຄືເຮືອນຂອງຄົນອາຟຣິກາເນາະ. ຄົນທີ່ດຳໆ ສ່ວນຫຼາຍເຂົາເຮັດເຮືອນແບບນີ້. ໂຕມັນມາໂຍະມາຍະຢູ່ໃນນີ້ ເຮົາຕັດອອກເລີຍ ຕັດອອກ. ເຮົາຊິເອົາເຟືອງມາປູບ່ອນເຮົານອນ ເຟືອງໂຕແຫ້ງໆ ເຮົາເລືອກເອົາ. ລຽບຮ້ອຍ ເຮົາປູເຟືອງ. ກັບຜ້າເຄື່ອງເຮົາຕັ້ງໄວ້ຢູ່ນີ້ ຕັ້ງໄວ້ຢູ່ນອກ. ມີແຕ່ເຮົາຊິຊອກຟືນມາດັງໄຟຢູ່ນີ້ເລີຍ. ເອົາເຂົ້າມາຫຸງກ່ອນ. ອັນນີ້ໝໍ້ຂອງກິນ ສ່ວນໂຕນີ້ນີ້ໝໍ້ຫຸງເຂົ້າ. ຜັກກາດເຮົາກໍເກັບແລ້ວ ຫຼົກເອົາຜັກກາດແຕ່ນານຫັ້ນແຫຼະ. ນ້ຳໃນເຮົາກໍຕັກໃສ່ກະຕຸກ. ຕົ້ມເຂົ້າກໍຂຶ້ນໄວຢູ່ ເພາະວ່າຟືນນີ້ມັນຕິດງ່າຍ ຟືນບໍ່ປຽກ. ສັກຫຼັກໄວ້ ບ່ອນເຮົາຈະເອົາດອກໄຟມາຕັ້ງໃສ່. ບັນຍາກາດກໍມືດແລ້ວ ມີແຕ່ເຮົາຊິໄຕ້ໄຟເລີຍ. ສ່ວນອີກໂຕເຮົາເຍືອງໃກ້ໆນີ້ແມ່ນດອກໄຟໂຕນີ້ເນາະ. ຄັນເຮົາຊິເຍືອງແບບເຍືອງໄກ ເຮົາກໍປົດໂຕນີ້ ເຍືອງໄກ. ເຂົ້າທີ່ເຮົາຫຸງກໍສຸກແລ້ວ ປົງອອກ ເຮົາຊິເຮັດຂອງກິນຕໍ່. ເຮັດຂອງກິນນີ້ເຮົາຈະບໍ່ໃຊ້ແລ້ວໄມ້ໂຕນີ້. ເຮົາຕອກໄມ້ສາມຄາ ເພື່ອເຮົາຄ້າງໝໍ້ນ້ອຍ. ສ່ຳນີ້ໜ້າຈະພໍດີ. ອັນນີ້ປາທີ່ເຮົາຊື້ຊ່ວງເຮັດບຸນນີ້ແຫຼະ. ຈັກເຂົາເອີ້ນຈັ່ງໃດພາສາລາວ, ພາສາຫວຽດເຂົາເອີ້ນວ່າກາຈີມ. ເກັດມັນນ້ອຍໆ ປາຊະນິດນີ້ ບໍ່ແມ່ນປານິນ. ປາຊະນິດນີ້ນີ້ ນ້ຳມັນນີ້ໂຄດຫຼາຍເລີຍ. ແບບນີ້ນີ້ໃຊ້ງ່າຍຢູ່ ຖ້າວ່າເຮົາໃຊ້ໄມ້ສາມຄາມາຄ້ຳໄວ້. ໃບຫົວສີໄຄນີ້ເຮົາໃສ່ໄປກ່ອນ. ຜັກກາດເຮົາຕັດໄວ້. ຂອງກິນເຮົາກໍຟົດດົນແລ້ວ ເຮົາຈະໃສ່ຜັກເລີຍ. ໂອ້ ເຕັມໝໍ້ເລີຍ. ອົາໄມ້ມາຍັດໃສ່ ເພື່ອບ່ອນເຮົາຈັບສອງຂ້າງອັນນີ້ ບໍ່ໃຫ້ມັນໄປເກາະໃສ່ໝໍ້. ໂອ້ ໂຄດແຮງແລ້ວ. ສຸດທ້າຍນີ້ແມ່ນເຮົາໃສ່ຫອມບົວກັບຜັກອີ່ຕູ່. ເມື່ອເຮົາໃສ່ຜັກຫອມນີ້ ຮູ້ສຶກວ່າກິ່ນຫອມແລ້ວ. ແຕ່ເຮົາຊິປົງອອກເລີຍ. ວັນນີ້ນີ້ເຮົາເຮັດກິນຄ່ອນຂ້າງຊ້າ. ຕອນນີ້ກໍໜ້າຈະໄດ້ປະມານ 7 ໂມງປາຍ ຫຼືວ່າ 8 ໂມງຫຍັງ. ຊ້າ ເຮົາເຮັດອັນທີ່ພັກທີ່ນອນຫັ້ນແຫຼະ ຄ່ອນຂ້າງດົນ. ເຮົາໃສ່ຜັກຫອມຍັງບໍ່ທັນຄົນຊ້ຳ. ເອົາຫົວສີໄຄອອກ. ມັນຍັງຮ້ອນຢູ່ເດ້ ເຂົ້າກໍຮ້ອນ ຂອງກິນກໍຮ້ອນ. ຕັກກິນເທື່ອລະໜ້ອຍຊະ ຕັກກິນຫຼາຍນີ້ບໍ່ໄຫວ ມັນຮ້ອນແຮງ ເຮົາກະເພາະກະບໍ່ດີແລ້ວ. ເອົາ ມາ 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 ທຸກຄົນ ມາກິນເຂົ້າແລງ ຫຼືວ່າຕອນກາງຄືນເນາະ. ບັນຍາກາດເຢັນໆ ເຮົາເຂົ້າໄປໃນທີ່ນອນທີ່ພັກຂອງເຮົາກໍອຸ່ນ ເພາະວ່າມັນໄດ້ບັງແລ້ວ. ຖ້າວ່າເຮົານອນຢູ່ຖຽງນີ້ເຢັນຄືກັນເດ້ ຢູ່ຖຽງນີ້ບໍ່ມີຜ້າແອມ. ຖ້າກ່ອນຈັກໜ້ອຍຈຶ່ງກິນ. ມັນນັ່ງສຸພາບໃດ ມັນບໍ່ໄດ້ເກາະບໍ່ໄດ້ກວນ. ຄັນມັນນຳມາດືດນີ້ ມັນຮູ້ຈັກຄວາມ ມັນດືດ. ຄັນວ່າເຮົາປາກແຮງ ມັນກະບໍ່ຢາກຢູ່ໃກ້ເຮົາແລ້ວ ມັນແລ່ນໜີ. ເຖິງວ່າເຮົາບໍ່ຮ້າຍ ແຕ່ວ່າເຮົາປາກແຮງ ມັນກະຢ້ານ. ນ້ຳຕຸກໜຶ່ງພໍດີກິນຄົນດຽວ ກິນເທື່ອດຽວເບິດເລີຍ. ເຢັນ. ດອມໆນີ້ມັນບໍ່ຢາກປານໃດ ເຂົ້າຈ້າວ. ອັນນີ້ກໍມັນກິນບໍ່ເບິດ ບໍ່ຄືເຂົ້າໜຽວເດ້. ເຂົ້າໜຽວນີ້ສົງໄສຄວາມແຊບຄວາມນົວນີ້ຫຼາຍຫະ ມັນໜີແລ້ວຫະ ມັນເຂົ້າໄປນອນຢູ່ໃນ. ປະໄວ້ໄກໆ ຢ້ານວ່າມົດມັນຊິມາຈັກໜ້ອຍນີ້. ຄັນມົດມານີ້ອັນຕະລາຍ ເພາະວ່າເຮົານອນຕິດກັບພື້ນເລີຍ. ເຮົານັ່ງຢູ່ນອກກໍຄ່ອນຂ້າງເຢັນ ເຮົາເຂົ້າໄປແປງບ່ອນນອນບ່ອນຢູ່ເລີຍຊະ. ດອມໆນີ້ນອນຢູ່ນີ້ ນີ້ໆໆ ຢູ່ນີ້ ນອນຢູ່ນີ້. ຢູ່ນີ້ກໍອຸ່ນຄືກັນ ເພາະວ່າມີເຟືອງ. ສ່ວນເຮົານີ້ຊິເອົາແພນີ້ມາປູນະ. ຜ້າຫົ່ມນີ້ເຮົາຫົ່ມເອົາ ຫຼືວ່າປົກໃສ່ໂຕແບບນີ້ ບໍ່ໃຫ້ມັນຄັນຕົນໂຕ. ນອນອຸ່ນໄດ້ແບບນີ້. ເຮີ້ຍ ດອມໆ ຢ່າຂຶ້ນມາຢູ່ຫັ້ນ. ມັນກໍຂຶ້ນມານອນບ່ອນເຮົາປູ. ດອມໆ ຍັງບໍ່ທັນນອນ ມັນອອກອີກ. ໂອ້ຍ. ເຂົ້າໄປໃນທີ່ພັກນີ້ ຮູ້ສຶກວ່າອຸ່ນ ເພາະວ່າມັນບັງລົມແລ້ວ. ຖ້າວ່າມັນຢູ່ສູງນີ້ກະເຢັນຄືກັນເດ້ທຸກຄົນເອີຍ. ແຕ່ວ່ານີ້ນີ້ຕິດກັບພື້ນເລີຍ. ແຕ່ຖາມວ່າເຮົານອນຕິດກັບພື້ນແບບນີ້ນີ້ ມີຄວາມສ່ຽງຫຼືບໍ່? ກະມີຄືກັນໄດ໋ ມີຄວາມສ່ຽງຈາກມະແລງທີ່ມີພິດ. ແຕ່ເຮົາກະເຄີຍນອນຢູ່ໄຮ່ແບບນີ້ ໜ້າຈະປອດໄພກວ່າ. ຖ້າວ່າຢູ່ໃນປ່ານີ້ອັນຕະລາຍເດ້ ເຮົານອນແບບນີ້. ຢູ່ກາງໄຮ່ນີ້ໄຄແນ່ກວ່າຢູ່ປ່າ. ດອມໆ ນອນຢູ່ນີ້ແຫຼະ ນອນຢູ່ຫັ້ນ. ເມື່ອອາກາດໜາວຈຶ່ງຊິເອົາຜ້າຫົ່ມອັນນີ້ມາປົກ. ຕອນນີ້ຍັງບໍ່ທັນຮູ້ສຶກໜາວ. ເອົ້າ ມັນມາເຄຍຫຍັງຢູ່ນີ້? ນອນຢູ່ຫັ້ນກໍໄດ້. ເອົ້າ ນອນ. ໂອເຄທຸກຄົນ ມີແຕ່ເຮົາຊິປິດໄຟ ແລ້ວກະນອນພັກຜ່ອນ ເພາະວ່າຄືນນີ້ເຮົາກະຢູ່ຄ່ອນຂ້າງເດິກແດ່. ເຮົາຟ້ອນລຳວົງ ຫຼືວ່າຈັດ ໃຫ້ເຂົາເຈົ້າຟ້ອນລຳວົງບຸນງະ ກໍເລີຍຢູ່ເດິກ. ເອົາຜ້າຫົ່ມມາຫົ່ມເລີຍຊະ. ດອມໆນີ້ກະມານອນບ່ອນເຮົາປູແພ ບໍ່ຍອມນອນເລີຍກັບເພື່ອງລະລະ. ດອກໄຟຢູ່ນີ້ເຮົາກໍຊິປິດເລີຍ. ບໍ່ແມ່ນດອກໄຟ ໄຟສາຍໂຕນີ້. ດອມໆນີ້ຕື່ນໄວຂະໜາດ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວແລ້ວ. ຖ້າວ່າໃຜໄດ້ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈເນາະ ຫຼືວ່າຂອບຄຸນມາກໆ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊພອນໃຫ້ FC ທຸກໆຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ. ຈະໄດ້ກະຂອບໃຈຫຼາຍໆອີກຄັ້ງ. ບາຍບາຍ ພໍ້ກັນໃນຄລິບຕໍ່ໄປ.